ເຄືອຂ່າຍຊາວກະສິກອນລາວ ແມ່ນການຈັດຕັ້ງຂອງບັນດາອົງການຈັດຕັ້ງຊາວກະສິກອນ ທີ່ຖືກສ້າງຂຶ້ນໃນປີ 2014 ໂດຍຊາວກະສິກອນ, ຄຸ້ມຄອງໂດຍຊາວກະສິກອນ ເພື່ອຜົນປະໂຫຍດຂອງຊາວກະສິກອນຜູ້ຜະລິດຂະໜາດນ້ອຍໃນຂອບເຂດທົ່ວປະເທດ. ປັດຈຸບັນມີສະມາຊິກປະມານ 4,000 ຄົນ ຈາກ 31 ກຸ່ມໃນ 10 ແຂວງທົ່ວປະເທດ ທີ່ມີການຜະລິດທີ່ຫຼາກຫຼາຍ ເປັນຕົ້ນແມ່ນ ເຂົ້າ, ພືດຜັກ, ກາເຟ ແລະ ອື່ນໆ. ເປົ້າໝາຍຂອງເຄືອຂ່າຍຊາວກະສິກອນລາວ ແມ່ນການຊ່ວຍສະມາຊິກປັບປຸງຊີວິດການເປັນຢູ່ໃຫ້ດີຂຶ້ນຢ່າງຍືນຍົງ ໂດຍຜ່ານສີ່ຍຸດທະສາດ ເຊິ່ງປະກອບດ້ວຍ ການປັບປຸງການຈັດຕັ້ງຂອງຊາວກະສິກອນໃຫ້ເຂັ້ມແຂງ, ການປັບປຸງເຕັກນິກການຜະລິດ ແລະ ປຸງແຕ່ງ, ການພັດທະນາທຸລະກິດກະສິກຳ ແລະ ການຜັກດັນດ້ານນະໂຍບາຍໃຫ້ແກ່ຊາວກະສິກອນຜູ້ຜະລິດຂະໜາດນ້ອຍ. ກຸ່ມຂ້າພະເຈົ້າເນາະ ຄືກຸ່ມປູກຜັກອິນຊີບ້ານທົ່ງມັ່ງ ອັນທີ່ໄດ້ເຂົ້າເປັນສະມາຊິກຂອງເຄືອຂ່າຍຊາວກະສິກອນລາວນີ້ເນາະ ໄທເຮົາກໍໄດ້ມີຫຼາຍອັນທີ່ໄດ້ຮັບຜົນປະໂຫຍດຈາກເຄືອຂ່າຍ ຄືໂຕທີ່ລ່າສຸດນີ້ກໍຄືພວກເຮົານີ້ໄດ້ ເຄືອຂ່າຍໄດ້ຊ່ວຍກຸ່ມພວກເຮົາເປັນການຕະຫຼາດ ຊອກບໍລິສັດມາຜູກພັນສັນຍາການຕະຫຼາດກັບກຸ່ມທົ່ງມັ່ງຄືກັນ ປູກຫອມຜັກບົ່ວສົ່ງຂາຍໃຫ້ບໍລິສັດເມືອງລາວ. ປະລິມານຫັ້ນແມ່ນມື້ໜຶ່ງ 150 ກິໂລຕໍ່ວັນເນາະ ສະເພາະອັນເຮັດສັນຍາກັບບໍລິສັດເມືອງລາວ. ແລ້ວນອກຈາກນັ້ນພວກເຮົາຍັງໄດ້ຮັບການຊ່ວຍເຫຼືອຈາກທາງເຄືອຂ່າຍ ໄດ້ຊ່ວຍຂຽນແຜນທຸລະກິດ ແລ້ວກະໄດ້ຊ່ວຍທຶນຮອນທີ່ຊື້ແນວພັນຜັກຈຳນວນໜຶ່ງ. ແລ້ວມາຮອດປັດຈຸບັນນີ້ ອັນສະມາຊິກເຮົາແຕ່ກ່ອນຫັ້ນໄດ້ເດືອນໜຶ່ງປະມານ 2 ລ້ານ ແລະ ດຽວນີ້ອາທິດໜຶ່ງປະມານລ້ານຫ້າຕໍ່ຄອບຄົວເນາະ ແລະ ທີ່ສົ່ງມານີ້ກະໄດ້ 20 ປາຍວັນນີ້ເນາະ ກະເຫັນວ່າຄອບຄົວໜຶ່ງກະໄດ້ເງິນນີ້ປະມານໝ່ອງເກືອບຫັ້ນ 10 ລ້ານເນາະ ຕໍ່ຄອບຄົວໜຶ່ງ. ອັນພິເສດທີ່ສຸດກໍຄືເຄືອຂ່າຍນີ້ໄດ້ສະໜັບສະໜູນອັນລູກຫຼານຂອງອັນຊາວສວນທີ່ກຸ່ມທົ່ງມັ່ງຫັ້ນເນາະ ທີ່ເຂົາເຈົ້າຢາກເປັນໂຕເອງຂອງເຂົາເຈົ້າຫັ້ນ ຄືເດັກນ້ອຍອາສາສະໝັກຈຳນວນ 13 ຄົນຫັ້ນ ອາຍຸຕັ້ງແຕ່ອັນນ່າ 15 ປີ ຫາອັນລົງມາຫາ 9 ປີນີ້ ທີ່ເຂົາເຈົ້າຢາກເຮັດກະສິກຳນີ້ເປັນອາຊີບເສີມຂອງເຂົາເຈົ້າໃນເວລາພັກຮຽນຫັ້ນ ແລະ ແມ່ນເຄືອຂ່າຍເຮົາໄດ້ສະໜັບສະໜູນຝຶກອົບຮົມແດ່ ແລ້ວກະໃຫ້ທຶນປຸກເຮືອນຮົ່ມ ໃຫ້ທຶນແນວພັນ ແລ້ວກະໃຫ້ທຶນທາງການຕະຫຼາດໄປເຮັດຂາຍແບບອອນລາຍ. ອັນນີ້ກໍແມ່ນເປັນສິ່ງທີ່ປະທັບໃຈທີ່ສຸດ. ອັນນີ້ໄລຍະ 4 ປີນີ້ກໍເຫັນໄດ້ວ່າເຄືອຂ່າຍຊາວກະສິກອນລາວນີ້ກໍມີຜົນງານຫຼາຍດ້ານເນາະ. ຕົວຢ່າງວ່າອັນທີໜຶ່ງນີ້ມັນກໍເປັນໃຈກາງໃນການແລກປ່ຽນຂໍ້ມູນຂ່າວສານ ແລ້ວກໍເຕັກນິກການຜະລິດ. ຕົວທີສອງນີ້ກໍຖືວ່າສິ່ງທີ່ເຮັດໄດ້ດີນີ້ແມ່ນເຂົາເຈົ້າປະກອບສ່ວນໃນການສ້າງລະບຽບການນະໂຍບາຍ ຫຼືວ່າສ້າງລະບຽບການຕ່າງໆທີ່ປ່ຽນອ່ອນກັບກະສິກຳ. ແລະ ຕົວທີສາມເນາະ ອັນກໍແມ່ນເຂົາເຈົ້າຫາກໍໄດ້ລິເລີ່ມນີ້ເລື່ອງການເຈລະຈາຕໍ່ລອງກັບຫົວໜ່ວຍເອກະຊົນ ຫຼືວ່າຜູ້ປະກອບການເນາະ ໃນການເຮັດສັນຍາບໍ ຫຼືວ່າຕໍ່ລອງລາຄາການຊື້ຂາຍນຳກັນ. ສຳລັບໃນອະນາຄົດນີ້ເນາະ ຂ້າພະເຈົ້າຄິດວ່າເຄືອຂ່າຍນີ້ຕ້ອງເນັ້ນອັນທີໜຶ່ງນີ້ກໍເວົ້າເລື່ອງວ່າເຮັດແນວໃດຊິເປັນຕົວແທນໃຫ້ກັບຊາວກະສິກອນຂະໜາດນ້ອຍໃນການຕໍ່ລອງກັບຜູ້ປະກອບການເອກະຊົນນີ້ແຫຼະເນາະ ວ່າເຮັດແນວໃດສິ່ງທີ່ເຂົາເຈົ້າຜະລິດນີ້ມັນຊິໄດ້ຮັບລາຄາທີ່ເປັນທຳເນາະ. ແລະ ສຳລັບອັນທີສອງນີ້ ຢາກໃຫ້ຊາວກະສິກອນນີ້ຫຼິ້ນບົດບາດໃນການເປັນວິຊາການສົ່ງເສີມຂັ້ນບ້ານເນາະ ຕາມທິດຂອງລັດຖະບານໄດ້ກຳນົດຫັ້ນ ແລະ ຄຽງຄູ່ກັນນັ້ນກະຢາກໃຫ້ເຄືອຂ່າຍ ຫຼືວ່າສະມາຊິກເຄືອຂ່າຍຊາວກະສິກອນນີ້ເຮັດໜ້າທີ່ໃນການຝຶກອົບຮົມ ແລກປ່ຽນຕ່າງໆ ໃຫ້ກັບບັນດາກຸ່ມອື່ນໆທີ່ວ່າມີຄວາມຕ້ອງການ. ເຄືອຂ່າຍຊາວກະສິກອນລາວແມ່ນເຄືອຂ່າຍໃໝ່, ສະນັ້ນຍັງມີຂໍ້ຈຳກັດຫຼາຍຢ່າງ. ດັ່ງນັ້ນແລ້ວ, ຫວັງຢ່າງຍິ່ງວ່າບັນດາທ່ານຈະໃຫ້ການສະໜັບສະໜູນ ເພື່ອເຮັດໃຫ້ເຄືອຂ່າຍກາຍເປັນອົງການຈັດຕັ້ງທີ່ເຂັ້ມແຂງ, ປະກອບສ່ວນເຂົ້າໃນວຽກງານການພັດທະນາຊາວກະສິກອນໄດ້ຢ່າງມີປະສິດທິພາບຫຼາຍຂຶ້ນກວ່າເກົ່າ.